ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ເຂົ້າຢ້ຽມຄຳນັບປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນເຊົ້າວັນທີ 28 ພຶດສະພາ 2025 ນີ້, ຄະນະຜູ້ແທນຂັ້ນສູງ ອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ນຳໂດຍທ່ານ ອີກຣໍ ກາສໂນບ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດທີ່ທ່ານພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງວັນທີ 27 ຫາວັນທີ 29 ພຶດສະພາ 2025. ໂອກາດນີ້ ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ພ້ອມທັງຕີລາຄາສູງຕໍ່ທ່ານຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ແລະ ຄະນະທີ່ໄດ້ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້. ການຢ້ຽມຢາມຂອງຄະນະຜູ້ແທນສະຫະພັນຣັດເຊຍ ແມ່ນມີຄວາມໝາຍສຳຄັນຍິ່ງ, ເຊິ່ງເປັນການປະກອບສ່ວນເຂົ້າໃນການເສີມຂະຫຍາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືຫຼາຍດ້ານລະຫວ່າງສອງປະເທດລາວ ແລະ ຣັດເຊຍ, ໂດຍສະເພາະແມ່ນການຮ່ວມມືໃນຂົງເຂດກົດໝາຍ ແລະ ຍຸຕິທຳໃຫ້ນັບມື້ນັບແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງໆຂຶ້ນ. ທ່ານ ທອງລຸນ ສີສຸລິດ ຍັງໄດ້ກ່າວຕື່ມວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ຍາມໃດກໍໃຫ້ມີຄວາມສຳຄັນ ແລະ ພ້ອມທີ່ຈະສືບຕໍ່ຮ່ວມມືຢ່າງໃກ້ຊິດສະຫະພັນຣັດເຊຍ ໃນທຸກຂົງເຂດທີ່ມີທ່າແຮງຮ່ວມກັນ, ບໍ່ວ່າຈະເປັນທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ວັດທະນະທຳ, ການທ່ອງທ່ຽວ ແລະ ການຮ່ວມມືໃນເວທີພາກພື້ນ ແລະ ສາກົນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນຣັດເຊຍ ສຳລັບການສະໜັບສະໜູນ ແລະ ຊ່ວຍເຫຼືອຕະຫຼອດໄລຍະຜ່ານມາ, ໂດຍສະເພາະໃນການພັດທະນາຊັບພະຍາກອນມະນຸດ, ຊ່ວຍເຫຼືອດ້ານເຕັກນິກການທະຫານ, ລວມທັງການຊ່ວຍເຫຼືອເກັບກູ້ລະເບີດບໍ່ທັນແຕກ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຂໍອວຍພອນໃຫ້ທ່ານ ອີກຣໍ ກຣາດໂນບ ພ້ອມດ້ວຍຄະນະ ຈົ່ງປະສົບຜົນສຳເລັດຢ່າງຈົບງາມ ໃນການມາເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້. ພ້ອມທັງຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ຄຳອວຍພອນອັນປະເສີດໄປຍັງສະຫາຍປະທານາທິບໍດີ ວລາດີເມຍ ປູຕິນ ແລະ ບັນດາການນຳຂັ້ນສູງຂອງສະຫະພັນຣັດເຊຍອີກດ້ວຍ. ໂອກາດນີ້, ທ່ານ ອີກຣໍ ກຣາດໂນບ ໄດ້ສະແດງຄວາມຂອບໃຈຢ່າງສູງຕໍ່ກັບການຕ້ອນຮັບອັນອົບອຸ່ນຂອງທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງລາຍງານການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້ ໃຫ້ທ່ານປະທານປະເທດຮັບຊາບ, ເປັນຕົ້ນສະພາບການຮ່ວມມື ແລະ ການເຄື່ອນໄຫວວຽກງານອົງການໄອຍະການຂອງສອງປະເທດ ຣັດເຊຍ ແລະ ລາວ ໃນໄລຍະຜ່ານມາ ແມ່ນໄດ້ຮັບການພັດທະນາດີຂຶ້ນຢ່າງບໍ່ຢຸດຢັ້ງ. ສຳຄັນແມ່ນການຜັດປ່ຽນຄະນະຜູ້ແທນຂັ້ນສູງໄປຢ້ຽມຢາມ ແລະ ແລກປ່ຽນບົດຮຽນຮ່ວມກັນ, ແນໃສ່ການພັດທະນາຂົງເຂດວຽກງານໄອຍະການຂອງສອງປະເທດໃຫ້ເຂົ້າສູ່ລວງເລິກ.